ບັນຍາກາດໄດ້ກິນຫຍ້າ. ພໍ່ພັນ ກິນ ແຊບ. ພຸ້ນ ຫາກໍມາກໍມີ ພຸ້ນ ແລ່ນລົງມາພຸ້ນ. ພວກນັ້ນແມ່ນ້ອຍ ບໍ່ພາກັນກິນຫຍ້າ ແຕ່ພວກນີ້ກິນຫຍ້າ. ກິນໃສ່ ກິນໃສ່ ແລງລະ ຕອນນີ້ເປັນເວລາ 5 ໂມງ 5 ໂມງແລງ. ສະພາບກິນຫຍ້າກໍຊິປະມານນີ້ແຫຼະ. ມັກໃບນີ້. ພາບບັນຍາກາດແບ້ກິນຫຍ້າໃຫ້ທ່ານຜູ້ຊົມໄດ້ເບິ່ງ. ການລ້ຽງແບ້ແບບທຳມະຊາດ. ພຸ້ນ ເບິ່ງມັນກິນ. ພຸ້ນ ພຸ້ນນີ້. ໂອ້ ໃບຫຍັງ ກົກຫຍັງນີ້ ມັນມັກຂະໜາດ. ພຸ້ນ ພວກນ້ອຍ. ແບ້ເຮົາຢູ່ອັນນັ້ນ ສະຖານທີ່ຢູ່ແຂວງວຽງຈັນ ບ້ານສີວິໄລ ເມືອງໂພນໂຮງ. ພຸ້ນ ພວກຫຼິ້ນກໍຫຼິ້ນ ພວກກິນກໍກິນ. ນີ້ພວກກິນ ຂອງແທ້ແຫຼະນີ້ ສາຍກິນ ຂອມຕົ້ນໄມ້ຊະຢ່າງດຽວເລີຍ. ພຸ້ນ. ກ່ຽວ ສົນອີກ ຕັ້ງໃຈກິນຂະໜາດພວກນີ້. ພຸ້ນ ພວກຫຼິ້ນຢູ່ພຸ້ນ. ຝາກທ່ານຜູ້ຊົມກົດຕິດຕາມຊ່ອງ ຕາມໄປເບິ່ງແບ້ຂອງເຮົາ. ຂໍຂອບໃຈທຸກໆທ່ານທີ່ຕິດຕາມວິດີໂອນີ້.